ຂົ້າສູ່ຊ່ອງຂອງກຸກກິກ ສາວນ້ອຍລົງສານເດີ. ມື້ນີ້ກຸກກິກຈະພາທຸກຄົນໄປຊື້ເຄື່ອງຢູ່ບ້ານໄອ້ອູ້ນະທຸກຄົນເນາະ. ມື້ນີ້ເຮົາມາລີເປີດຄລິບຢູ່ແຖວຫົນທາງໃໝ່ ກໍຄືກຸກກິກຈະໄປຊື້ເຂົ້າປຽກ ແລ້ວກໍຊື້ຫົວອາຫານຢູ່ຮ້ານໄອ້ອູ້ທຸກຄົນ ເພາະວ່າໄອ້ອູ້ລາວເອົາເຄື່ອງມາຂາຍເນາະ ແລ້ວກໍເອົາອັນເດີມາຂາຍຫຼາຍໆອັນທຸກຄົນ. ເປີດແທ້ລະຕິມື້ນີ້. ເມື່ອກີ້ແມ່ກຸກກິກເປີດຄລິບ ກຳລັງຊິຂຶ້ນລົດ ຊິເບິ່ງຄລິບໂຕເອງ ອ້າວ ອີ່ແມ່ບໍ່ໄດ້ເປີດຄລິບ. ອັນນີ້ເຮົາມາເປີດຄລິບຢູ່ພີ້ໆນະທຸກຄົນ ຢູ່ຫົນທາງໄປບ້ານໄອ້ອູ້ ແຕ່ວ່າບ້ານເຮົາຫັ້ນເພິ່ນໃສ່ທາງຢາງແລ້ວນີ້. ເຮົາກິນເຂົ້າຫາກະອີ່ມຕອນ 5 ໂມງ ແຕ່ລະເທື່ອຫັ້ນໄດ້ອອກໄປຊື້ຢູ່ຕະຫຼາດພຸ້ນໃດ໋ ແຕ່ບັດນີ້ເຮົາຊິໄປຫຼິ້ນນຳອໍໂຕ້ເລີຍ ເພາະວ່າມື້ອື່ນນີ້ກະຊິແມ່ນມື້ວັນຈັນລະ ບໍ່ໄດ້ໄປຫຼິ້ນນຳອໍໂຕ້ລະບັດນັ້ນນະ. ແມ່ຊິໄປຊື້ຫົວອາຫານພ້ອມ. ໄປທຸກຄົນ ດຽວເຮົາພາທຸກຄົນໄປກັນ. ທາງນີ້ນະງາມໆ ແມ່ເວີນ ທາງນີ້ງາມໆ ທຸກຄົນ ແຖວນີ້ນະ ມັນເປັນໂນນແລ້ວມັນລ້ຽວລົງໄປ ມັນງາມໆ ນະແມ່ເນາະ. ຄິດມັກຖ່າຍຮູບຢູ່ຫັ້ນ. ເດ້ ບັດນີ້ເຮົາອອກມາທາງໃຫຍ່ແລ້ວບັດນີ້. ອັນນີ້ເສັ້ນທາງອັນນີ້ລະແມ່ນເສັ້ນທາງຫຼາຍປີແລ້ວເນາະ ອັນນີ້ເນາະ. ໄປກັນ ບໍ່ຕ້ອງຂ້າມດອກ ເຮົາຂີ່ລົດເຮົາບໍ່ຂ້າມຈັກເທື່ອ ພວກເຮົານະ ຂີ່ມານີ້ນະ ເຮົາໃສ່ໄປເລີຍ ເຮົາລັດຊື່ໄປເລີຍ ງ່າຍສະບາຍສະບາຍ. ທີ່ລົດຍ້ອນສອນ ເອີ ເລີຍ ໄປຕະລ້ຽວເດີ ແມ່ໆ ແມ່ໆ. ປ້າໂຕ ລູກຄ້າເຂົ້າຮ້ານຫຼາຍແທ້ເລີຍ. ໂອ້ ໂທ້ ລູກຄ້າເຂົ້າບັກຫຼາຍໆ. ເອົານີ້ ເອົາອັນນີ້ໂລ 20,000 ນີ້ໂລ 22 ກັບອັນນີ້ໂລ 22. ອັນນີ້ກໍເອົາອັນພວກກ່ຽວກະທຽມເດ້ຫວາ ເອົາບໍ່? ມີແລ້ວ ມີແລ້ວບໍ່? ເອີ ໂຕ ລູກຄ້າເຂົ້າຮ້ານໄອ້ອູ້ບັກຫຼາຍໆ. ແມ່ຊິເອົາຫຍັງ? ຫົວຫອມ ຫົວບົວ. ອັນນີ້ແມ່ນຫຍັງຫວາ? ປາໝຶກແມ່ນບໍ່ວະໂຕນີ້? ເອີ ອັນນີ້ປາໝຶກ ປາໂຕ. ອັນນີ້ລະແມ່ນຕີນໄກ່. ເອົາເຂົ້າປຽກບໍ່? ເອີ ບໍ່ເອົາເຂົ້າປຽກ. ເອົາໂຕ້ເດ. ປາໂຕ ມັນເຕີງອນເວີຍ. ແມ່ຕູ້ມາຊື້ອັນເດີ. ໄປເດ້ ໄປຫາ ຜັກອັນນີ້ນະ ຜັກກະຫຼ່ຳນີ້ໂລເທົ່າໃດ? ໂລ 22 ກັບຜັກອັນນັ້ນກໍໂລ 22 ກັນ. ໂອ້ ຄືກັນເນາະ. ພວກນ້ອຍໂພດຕຸ ພໍດີໂລໜຶ່ງ. ເປັນແສນ 10,000 ພໍດີເປັນແສນກັບ 4,000. ແສນ 4,000. ພວກນ້ອຍໂພດບໍ? ເອີ ອູ້ເຄື່ອງເພິ່ນພໍດີຖືກໂລໜຶ່ງໃນຕູ້ນະ. ມາກັບຜູ້ໃດເຈົ້າ? ອັນນີ້ແມ່ນຫົວຫອມໃຫຍ່ ແລ້ວກະມີໝາກນາວພ້ອມ ໝາກເລັ່ນພ້ອມ. ແມ່ບໍ່ມັກ ຖອດກະແຈລົດຈັກໜ້ອຍ ມື້ໃດມາກິກຊິໄດ້ຂີ່ P4 ແຫຼະ ບໍ່ຖອດກະແຈລົດ. ມື້ຕໍ່ໄປໄດ້ຂີ່ P4 ນະ ຄົນເບິ່ງເອົາ. ທີ່ຮ້ານອ້າຍອູ້ນະ. ໂອ້ຍ ກວ້າງຢູ່ເດ້ ຂາຍເຄື່ອງກໍມ່ວນເດ້ທຸກຄົນ. ໂອ້ຍ ໂທດເດ້ ນອນໃນຫ້ອງພຸ້ນຫວາ. ເຮົາຂໍຢາກໃຫ້ແມ່ໄປຫາວ່າ ຍ່າຫົກເພງເຂົາຈະຂໍເງິນເພີ່ມ. ຖ້າບໍ່ຫົກກໍບໍ່ຈ້າງຕັດກໍເນາະ ຍ່າເນາະ. ໂອ້ ແປກເອີຍ ຄົນນີ້ກໍໄດ້ ນັດຍ່າ ຍ່າຫົກແລ້ວວ່າຊິຂໍເງິນເພີ່ມເນາະ. ໂລເທົ່າໃດເຂົ້າປຽກນີ້ນະ? ໂລ 20 ພັນ. ໂອ້ ແມ່ຄ້າຈັບເອົາຊະ. ອັນນີ້ 65. ເອີ ແມ່ມີຕີນໄກ່ນຳ ເອົາຕີນໄກ່ນຳບໍ? ໄກ່ 55. ຄັກແທ້ ມີແຕ່ນວດແນວນີ້ ແມ່ ຕົ້ມລະຫົດໝົດນວດ. ຄັນເອົາເປັນເປົາຫັ້ນແມ່ຕູ້ຈັ່ງຄ່ອຍໄດ້ຍົກ ຄັນບໍ່ນີ້ ເພາະວ່າເປົາໜຶ່ງມັນກໍບໍ່ຮອດໝື່ນເດ້. ເອົາໝື່ນດຽວ ກໍຄຸ້ມເຫິງເຕີບລະພະເຈົ້າ. ເຫິງແທ້ ກິນ ບໍ່ ອັນ 12 ໂລອ່ອນ ຊື້ກິນ ເອົາແລ້ວມາຕື່ມເລີຍແມ່ຕູ້. ເອົາ ແດ່ ເອົາເຂົ້າໄປສົ່ງແມ່ຕູ້ພ້ອມຫວາ? ເອື້ອຍອູ້ເອົາສົ່ງເຄື່ອງ ເອື້ອຍອູ້ບໍ? ເອື້ອຍອູ້ເອົາໄຂ່ໄປໃຫ້ຕູ້ຖີແລ້ວຫວາ? ໄປໝົດແລ້ວນະ. ເອົາ ອີ່ແມ່ຊື້ເອົາຕີນໄກ່ເດ້ ຕຳຄັກ. ເຂົານ້ອຍໃຈຢູ່ ຜູ້ໃດມາຊື້ຂອງເຂົາຊິເນົ່າ. ມີຄົນມາຊື້ແລ້ວຫວາ? ມີແຫຼະ. ອ້າວ ແມ່ນຫວາ? ໝົດມື້ບໍ່ມີກໍເອື້ອຍນະມາແຫກໝານກໍ. ເອີ ປາໝຶກກະຍັງແມ່ນບໍ່? ນີ້ ອັນນີ້ແມ່ນເຄື່ອງປາໝຶກ. ອັນນີ້ບໍ່ມີໝາກເຜັດກ່ຽວກໍເນາະ ເຜັດ ເອີ ບໍ່ແມ່ນ ໝາກເຜັດກ່ຽວມີແລ້ວ. ໂອ້ ງາມຂະໜາດໝາກງາອັນນີ້ ແມ່ນໝາກງາອັນນີ້ຫວາ ແມ່ນໝາກງາກິນກັບເຂົ້າຫັ້ນນະ ແມ່ນບໍ່? ເຮົາຈື່ໄດ້ແຕ່ຕອນຍັງນ້ອຍໆ ພໍ່ຕູ້ຕຳໝາກງາໃຫ້ເຮົາກິນ ບ່າຍກັບເຂົ້າ ລະເອົານ້ຳອ້ອຍໃສ່ໜ້ອຍໜຶ່ງແມ່ນບໍ່? ເອົາ ແມ່ຕູ້ຊິເອົາເຄື່ອງເມືອເດີບັດນີ້. ໄປສົ່ງເພິ່ນແຫຼະ ໄປລໍ ເອີ ໄປສົ່ງເພິ່ນ ນັ່ງນີ້ຫາ ເອົາໄປສົ່ງເພິ່ນນະ. ອັນນີ້ເຮົາໄປຊື້ເຂົ້າປຽກຫວາ? ມາ ຄັ້ງແລກ. ເອົາເສື້ອອີກແມ່ ໃຫ້ມັນໄດ້ 5 ຂີດແມ່. ອີກຕີນໜຶ່ງເນາະ. ເອີ ອີກໜຶ່ງຕີນ. ເອັດອັນນັ້ນຫັ້ນເນາະ ເອັດອັນນັ້ນ ມະນາວນີ້ຂາຍຈັ່ງໃດ? ໂລ 30 ຂີດ 5000. ເຮີ້ຍ ບໍ່ແມ່ນ ສົ່ງໃຫ້ 5000. ແມ່ຄ້າລວຍໄວ ແມ່ຄ້າອັນນີ້ນະ. 33 ບວກ 28 ບວກອັນນີ້ ອັນນີ້ບວກເຄິ່ງໜຶ່ງແມ່ນບໍ່? ໝາກແຕງຫວາ? ໝາກແຕງ ບໍ່ມີຢູ່ ໝາກແຕງ 98 ເອົານີ້ກະປີ ຫົວອາຫານ ເອົາໄປເຮີເຈົ້າຫວາ? ເຮີ ປາໝຶກແດ່ ລະກະຕີນໄກ່ແດ່. 380,000 83,000 ໄກ່ ອັນນີ້ເຂົາສະ ຕີເອົາຖົງມັນເຍີະນະ ມັນສຽບ ເຂົາປຽກຫຍັງ? ສະໄລແລ້ວຫວາ? ໄລ່ແລ້ວ ເອົາມີ ເອົາມີ ໄດ້ສາມຖົງ ແມ່ກໍມາໄວ້ທີ່ໄດ້ສາມຖົງ ມີຖົງ 5,000 ຫວາ? ເອີ ແມ່ນ ອັນນີ້ພໍ່ລຸງເຮັດໃຫ້ຄັກເດ້ເນາະ ເອື້ອຍອູ້ເນາະ. ເທົ່າໃດນີ້ເອື້ອຍອູ້? ເອີ ຄັກເດ້ ເບິ່ງແດ່ ເບິ່ງແດ່ ຢູ່ນະ. ອັນນີ້ແມ່ນ ປີໂລເຂົາຍັງພໍກິນຫວາ? ມື້ອື່ນ ຄືບໍ່ເຍີະເນາະ. ມື້ອື່ນກໍຕົ້ມໄປໂຮງຮຽນພ້ອມ. ຜັກອັນເດີວ່າເຂົາຮ້ອງວ່າ ຜັກກາດຂາວ ໂຕເຂົາເອົາໄປເຮັດກິມຈິ ອັນນັ້ນບໍ່? ລືມ ເມື່ອວານນີ້ຊື້ມາກໍຫຼາຍອັນ ລືມ ລືມເສັ້ນເຝີ. ຟັງຈາກສຽງປ້າຈັນຄືຊິແມ່ນເປັນໄຂ້. ເອື້ອຍອູ້ຮັບມາຈາກຜູ້ໃດ? ບວກ 13,000 ພ້ອມ. 13,000 ຄ່າເຮົາກະແລ່ນມື້ວານກັບແມ່ປ້າ. 421,000. ຫາ ເບິດຫຼາຍແທ້. ມັນຫຼາຍນຳຫົວອາຫານນີ້. ໂຕລູກຄ້າມາຕິດໆເລີຍ. ແຊນ ອ່ະ ປ້າຈ່າຍເອື້ອຍອູ້ລະເດີ 13,000 ວານນີ້ນະ. ນີ້ ປ້າໂທ້ ໃຫ້ຮູບກ່ອນ ເຄິ່ງລ້ານ ເຄິ່ງລ້ານ ມາຈ່າຍເງິນໃຫ້ເອື້ອຍອູ້ເຄິ່ງລ້ານ. ໄງທຸກຄົນ ເອົາເງິນເຄິ່ງລ້ານມາຊື້ນຳເອື້ອຍອູ້. ອ່ະ 421,000 421,000 ທອນ 79. ດຽວ ດຽວ. ແມ່ອູ້ລາວໄປສົ່ງ ຫຼືວ່າໃຫ້ເຮົາໄປສົ່ງລາວ ລາວຫົວຫັນໄປພ້ອມ. ໂອ້ ພໍດີວ່າລົດລົ້ມຕາຍ. ເອີ ໂອເຄ ເອື້ອຍອູ້ ເຮົາໄປສົ່ງລາວເຫີ ສົ່ງຄົນກ່ອນ ໄປສົ່ງລູກຄ້າເອື້ອຍອູ້ກ່ອນ. ເບິ່ງມັນຢືນນະ ມັນຫາກະຕື່ນນອນເບິ່ງມັນ. ຊ້ຳກັນລະເດ້ ຜູ້ສາວບ່າວອະ. ເອົາ ຢ່າຕີກັນເດ້. ເອົາ ມາຢູ່ພີ້ໆຫວາ. ຈັກໜ້ອຍເພິ່ນກໍມາເອົາ. ເບິ່ງຕີນມັນບັກເຍີະໆຢູ່ນາເນາະ ຕີນນາງມັນບັກເຍີະ. ຢືດລະອຸປຸຢູ່ ກໍຢືດລະຄືຊິຈ້າງຢູ່ ແລ້ວກໍຄົນອັນ ນັ້ນແຫຼະ. ນັ້ນ ເອີ ຈັບລົງມາເລີຍ ຈັບຂວດ ຜູ້ເຖົ້ານີ້ຕັນຕະປອກຢູ່ ເຖົ້າອັນນີ້ ໂອ້ ລະບໍ່ສູງບໍ່ເຍີະອັນນີ້. ເວົ້າອ້າຍໃຫຍ່ບໍ່ໃຫຍ່ ເບຍ ບັກເບຍ ລູກເຂົາຫຼໍ່ ເນາະ. ເອີ ງອດລະງອດລະງອດ ອ້າຍຍັງບໍ່ໃຫຍ່ຊື່ໆເນາະ. ປຶດເສື້ອຂຶ້ນລະໄຫ້ ທຸກຄົນ. ນີ້ກໍຄືກິກມາຮອດເຮືອນແລ້ວເນາະທຸກຄົນ. ອັນນີ້ແມ່ນກາໝູຂອງອີ່ແມ່ ລະຊື້ເຄື່ອງເບິດໄປຢູ່ທີ່ 421,000. ແຕ່ວ່າກຸກກິກຫັ້ນຊື້ເບິດຜູ້ດຽວປະມານ 50,000 ຄືອີ່ມຈັງ ຕັງໄມ່ຄົບ. ບັນຊີກິກຫັ້ນນະ ລົງເທື່ອລະ 5 ເທື່ອລະ 10 50 5 5 50 5 5 50 ຕອນຢູ່ເຮືອນໃນອູ້ຫັ້ນນະ ກິນຈົນບໍ່ຢາກກິນເຂົ້າແລ້ວ ດຽວນີ້ເມື່ອຍໆລະ ບໍ່ຢາກກິນເຂົ້າແລ້ວ ເມື່ອຍແລ້ວ. ນີ້ ເຮົາກໍມາຮອດເຮືອນເປັນເວລາຄ່ຳແລ້ວ ຈັກໜ້ອຍດຽວກໍຊິທາ ໜ້ອຍດຽວກໍຊິໄປຄ້າງໝໍ້ນ້ຳຕົ້ມເຂົ້າປຽກໃຫ້ອີ່ແມ່ ແລ້ວກໍຈົບຄ່ະ ແລ້ວກໍປ່ຽນເປັນວັນພรุ่ງນີ້ວ່າຈະກິນອະໄລຕໍ່ ແລ້ວກໍວັນພรุ่ງນີ້ມັນກໍເປັນວັນຈັນອີກແລ້ວຄ່ະ. ເມື່ອຍໆ ມັນຊິຮອດວັນຈັນ ວາຍໄວ ພັກແຕ່ 2 ມື້ ໂອ້ ລືມເອົາເກີບອອກຕາກ ພັກຮຽນ 2 ມື້ ຮຽນ 5 ມື້ 5 ມື້ຮຽນດົນດົນ ພັກ 2 ມື້ຄືຫຼັບຕານີ້ແຫຼະ ແປັບດຽວຕື່ນມາວັນຈັນເລີຍ. ງຶດມາກ ແຕ່ວ່າກະມ່ວນຢູ່ໜ້ອຍໜຶ່ງ. ມື້ອື່ນນີ້ໄດ້ອອກໄປລາຍງານ ກິກຂຽນໜັງສືເຈ້ຍບັກໃຫຍ່ໆໜຶ່ງເລີຍ ມື້ສວຍນີ້ກິກຈົນວ່າໄດ້ນອນສວຍໜ້ອຍດຽວໜຶ່ງເລີຍ. ເຮົາມາເບິ່ງວ່າຢູ່ໜ້າບ້ານເຮົາມີສັດລ້ຽງທີ່ລ້ຽງດ້ວຍທຳມະຊາດທີ່ບໍ່ໄດ້ເສຍແມ້ແຕ່ເງິນບໍ່? ແລ້ວກະບໍ່ໄດ້ເສຍເງິນ ແລ້ວກະບໍ່ໄດ້ເສຍເຂົ້າເລີຍ. ເຫັນຂີ້ບໍ່ຢູ່ນີ້? ຖ້າບໍ່ມີຂີ້ກໍບໍ່ມີເດ້ ອາດຈະໄມ່ມີນະ. ເຄີຍເຫັນຢູ່ເຮືອນຜູ້ອື່ນຫັ້ນເຕັມລະ. ແມ່ ດຽວຫໍ່ໆໄວ້ຢູ່. ມັນຈົນເບິດ. ໂອ້ ເຈັບກະເພາະເລີຍ ກິນຫຼາຍໂພດ. ພວກກິກກິນກະແລ້ວມາໜຶ່ງ ແລ້ວກະຂະໜົມມາຍິກມາຍ້ອຍ ແລ້ວກະຂະໜົມເຜັດສອງສາມຫໍ່ ແລ້ວກະກິນສາຫຼ່າຍສອງສາມອັນອີກ. ບໍ່ມີຕົວບົງທຸກຄົນ. ນ້ອງກະເລັນໄມ່ຢູ່ຄ່ະ ບ້ານໜູ. ແລ້ວກິກຊິໄປອັນ ແຕ່ງຢູ່ຄົວກິນລະເດີ. ຊ່ວງນີ້ຫັ້ນກິກຮຽນເຂົ້າຄົວຢູ່ທຸກຄົນ. ຊ່ວງນີ້ຄືກິກຮຽນເຂົ້າຄົວ. ຊ່ວງນີ້ຮູ້ສຶກວ່າການທຳອາຫານຄືມ່ວນແຮງ. ການທຳອາຫານນີ້ນະ ຄືແບບຄືທີ່ສຸດເລີຍ, ມັກແຮງການທຳອາຫານ. ເຖິງຊິເຮັດບໍ່ແຊບກໍຕາມ, ທີແລກຫັ້ນກິນໄປກິນມາຫັ້ນມັນກະແຊບ. ຫຼັງຈາກທີ່ກິນຮອດໜ້າມັນປຶບ ເຄັມຈ້ະທຸກຄົນ. ແລ້ວຄລິບນີ້ກິກໄປກ່ອນທຸກຄົນ, ເຈີກັນໃນຄລິບໜ້າເດີ. ຝາກທຸກຄົນມາແວ່ອຸດໜູນຮ້ານໄອ້ອູ້ເດີທຸກຄົນ. ຄລິບນີ້ໄປກ່ອນ, ບາຍບາຍ.